ເດີນທາງມາຈຸດນີ້ກໍຢາກໃຫ້ຄ່ອຍໆເດີພີ່ນ້ອງເດີ. ນີ້ ນີ້ເນາະພີ່ນ້ອງ ນີ້ ເພິ່ນກຳລັງກໍ່ສ້າງນີ້ນະ. ຖືວ່າມູນຄ່ານີ້ຫຼາຍເຕີບເລີຍພີ່ນ້ອງເນາະ ຈະເປັນໂຄງການຊ່ວຍເຫຼືອຂອງ ສປປ ຈີນ ພີ່ນ້ອງ. ແຕ່ວ່າກໍສຳເລັດໄປຫຼາຍເປີເຊັນລະ. ສະບາຍດີທຸກທ່ານ ຕ້ອນຮັບສູ່ຊ່ອງເຂີຍພອນ Channel. ນີ້ພາມາຊົມບັນຍາກາດພີ່ນ້ອງ ເສັ້ນທາງດົງໂດກເນາະ. ຈຸດປະສົງທີ່ເຮົາຈະໄປກໍຄືໄປທີ່ການກໍ່ສ້າງປະຕູໂຂງເນາະ ຂອງ ມຊ ເນາະ ວິທະຍາໄລແຫ່ງຊາດພີ່ນ້ອງ ວ່າມີຄວາມຄືບໜ້າສ່ຳໃດພີ່ນ້ອງ. ແລະນີ້ກໍຈະເປັນເສັ້ນທາງຈາກສີ່ແຍກໄຟແດງ 450 ປີເນາະ ແລ້ວກໍມຸ່ງໜ້າໄປທາງອັນນ່າ ມະຫາວິທະຍາໄລແຫ່ງຊາດພີ່ນ້ອງ. ແຕ່ວ່າຊ່ວງນີ້ກໍເປັນຊ່ວງຂອງສວຍໆກັນເດ້ພີ່ນ້ອງ ຈະບໍ່ແມ່ນໂມງການ ແລະບໍ່ແມ່ນໂມງເລັ່ງດ່ວນພີ່ນ້ອງ. ລົດກະເລນນີ້ກໍຖືວ່າເດີນທາງໄດ້ສະດວກສະບາຍເນາະພີ່ນ້ອງເນາະ. ແຕ່ວ່າຊ່ວງເຊົ້າເນາະ ໂມງການເນາະ ໂມງເຂົ້າການ ແລ້ວກະຊ່ວງແລງໂມງເລີກການເນາະ ກະຈະຕິດກັນແດ່ເນາະ. ແຕ່ວ່າເສັ້ນທາງນີ້ກະເດີນທາງສະດວກສະບາຍ ແລະເລນກາງນີ້ເພິ່ນກະໜ້າຈະເປັນເລນຂອງ BRT ບໍພີ່ນ້ອງ. ແຕ່ກະບໍ່ແນ່ໃຈວ່າ ຄືກ່ອນໜ້ານັ້ນເຫັນມີການກໍ່ສ້າງ ແຕ່ວ່າປັດຈຸບັນນີ້ມີການມ້າງອອກໄປແລ້ວພີ່ນ້ອງນີ້ເນາະ. ສຳລັບເລນກາງນີ້ ໄດ້ມີການມ້າງອອກໄປແລ້ວພີ່ນ້ອງນີ້. ຖືວ່າລົດກະແລ່ນໄປໄດ້ສະດວກສະບາຍເນາະ ເພາະວ່າເລນກາງເພິ່ນເອົາອອກ ກະຈະບໍ່ຕິດກັນລະພີ່ນ້ອງ. ເຮົາກໍເດີນທາງສະດວກສະບາຍ ແຕ່ຢູ່ໃນຕົວສະຖານີນີ້ກໍຈະຍັງມີການສ້າງຢູ່ພີ່ນ້ອງນີ້ ຢູ່ເລນກາງສະຖານີຕົວນີ້ນີ້ ຍັງມີການສ້າງຢູ່ພີ່ນ້ອງ. ອັນນີ້ກໍຈະເປັນເລນ BRT ລະຕົວນີ້ ນີ້ໆໆ ຍັງມີການສ້າງຢູ່ ແຕ່ເພິ່ນໜ້າຈະມີການປ່ອຍໃຫ້ປະຊາຊົນ ຫຼືວ່າຜູ້ຄົນທີ່ສັນຈອນໄປກ່ອນພີ່ນ້ອງນີ້. ຍັງມີການກໍ່ສ້າງຢູ່ພີ່ນ້ອງ ຍັງມີພະນັກງານສ້າງຢູ່ເນາະ ສຳລັບຈຸດນີ້. ນອນຄັກແທ້ພີ່ນ້ອງນີ້. ໂອ້ ເພິ່ນຈະເອົາຂອບຄອນກຣີດແບບນີ້ມາໃສ່ພີ່ນ້ອງ. ເພິ່ນມີການປັບລະບົບໃໝ່ພີ່ນ້ອງນີ້ ເພິ່ນຈະເອົາເປັນເບຕົງເສີມເຫຼັກ ແລ້ວເພິ່ນຈະກໍ່ແບບຊີ້ ແລ້ວເພິ່ນມາໃສ່ນະພີ່ນ້ອງ. ມັນກໍຈະແໜ້ນໜາກວ່າຈຸດອັນນ່າ ເສັ້ນທາງອັນນ່າ ຖະໜົນໄກສອນນະພີ່ນ້ອງ ຈະເປັນຂອບນ້ອຍໆພີ່ນ້ອງ. ຕົວນີ້ຈະເປັນໃຫຍ່ໆພີ່ນ້ອງນີ້ ໜ້າຈະທົນທານກ່ອນພີ່ນ້ອງເນາະ. ຕາມເບິ່ງນີ້ກໍໜ້າຈະມີການປັບລະບົບໃໝ່ເນາະ ໃນການເຮັດຂອບທາງໃນເລນກາງ. ໂອ້ ຈຸດນີ້ນີ້ມີການມາໃສ່ໄຟແດງແລ້ວພີ່ນ້ອງ ເພາະຈຸດນີ້ກໍເປັນອີກຈຸດໜຶ່ງທີ່ຕິດທີ່ສຸດພີ່ນ້ອງ. ແຕ່ນີ້ກໍມີການແຕ້ມສີເປັນທີ່ຮຽບຮ້ອຍເນາະ ສຳລັບຈຸດນີ້. ເອົາ ເພິ່ນໃສ່ເປັນເລນກາງເລນດຽວເລີຍພີ່ນ້ອງ. ຕາມເບິ່ງນີ້ເພິ່ນໜ້າຈະບໍ່ໃຊ້ເປັນແນວກັ້ນແຫຼະພີ່ນ້ອງເນາະ. ເພິ່ນຈະໃຊ້ເປັນຂອບສີຂຽວ ແລ້ວກໍໃຫ້ລົດທຳມະດາແລ່ນໄດ້ ແລ້ວກໍລົດ BRT ແລ່ນໄດ້ຕາມເບິ່ງ. ແລະນີ້ກໍຈະເປັນອີກສະຖານີໜຶ່ງເນາະ ຈະເປັນຈຸດຂາຍປີ້ເລີຍ ເປັນສະຖານີໃຫຍ່ຂອງດົງໂດກພີ່ນ້ອງ. ນີ້ກໍຖືວ່າໃຫຍ່ເນາະ ແລະເບື້ອງຂວານີ້ກໍຈະມີການກໍ່ສ້າງພີ່ນ້ອງເນາະ ປະຕູໂຂງ ປະຕູໂຂງມະຫາວິທະຍາໄລແຫ່ງຊາດພີ່ນ້ອງ. ເພິ່ນກຳລັງເລັ່ງກໍ່ສ້າງຕອນນີ້ເນາະ. ໃຜທີ່ເດີນທາງມາຈຸດນີ້ກໍຢາກໃຫ້ຄ່ອຍໆເດີພີ່ນ້ອງເດີ. ນີ້ ນີ້ເນາະພີ່ນ້ອງນີ້ ເພິ່ນກຳລັງກໍ່ສ້າງນີ້ນະ. ຖືວ່າມູນຄ່ານີ້ຫຼາຍເຕີບເລີຍພີ່ນ້ອງເນາະ ຈະເປັນໂຄງການຊ່ວຍເຫຼືອຂອງ ສປປ ຈີນ ພີ່ນ້ອງ. ແຕ່ວ່າກໍສຳເລັດໄປຫຼາຍເປີເຊັນລະ. ແຕ່ວ່າກຳມະກອນນີ້ໜ້າຈະເປັນຄົນຈີນພີ່ນ້ອງ ຕາມເບິ່ງເນາະ ແຕ່ສຳເລັດໄປຫຼາຍເຕີບແລ້ວ ສຳລັບປະຕູໂຂງໃຫຍ່ເນາະ ມະຫາວິທະຍາໄລແຫ່ງຊາດພີ່ນ້ອງ. ແລະດ້ານໜ້ານີ້ກໍຈະໄປທາງອັນນ່າ ເຂົ້າໄປທາງ ມຊ ພີ່ນ້ອງ ຕົວ ມຊ ເລີຍ. ລົດກໍຖືວ່າເດີນທາງໄດ້ສະດວກສະບາຍເນາະ. ແລະນີ້ກໍຈະເປັນປ້າຍໃຫຍ່ໆ ພີ່ນ້ອງ ຕົວໜັງສືໃຫຍ່ໆເນາະ ມະຫາວິທະຍາໄລແຫ່ງຊາດພີ່ນ້ອງ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຈົບໄປເທົ່ານີ້ກ່ອນເນາະ ພໍ້ຄລິບໃໝ່ເນາະ. ເອົາລະ ສຳລັບຄລິບນີ້ໄປແລ້ວ ສະບາຍດີ.